ຮົາຄວນມີວິທີການແບບໃດເພື່ອແກ້ພອດກັບຄືນມາ? ຖ້າວ່າຕິດລົບໄປແລ້ວ 400-500 ຫຼຽນ, ເຮົາຄວນເຮັດຈັ່ງໃດເພື່ອແກ້ພອດກັບຄືນມາ ຈາກທີ່ຕິດລົບກັບມາບວກຄືນ? ສິ່ງທີ່ເຮົາຄວນເຮັດກໍຄື ຖ້າວ່າເຮົາຕິດລົບໄປແລ້ວ, ເຮົາຄວນພັກກ່ອນ, ຢຸດກ່ອນ. ຂ້ອຍເຊື່ອເລີຍວ່າ ໃຜທີ່ຕິດລົບຫັ້ນ ສະຕິຕອນນັ້ນແມ່ນບໍ່ຢູ່ແລ້ວ, ໄປເບິດແລ້ວ. ຄິດມີແຕ່ຢາກໄດ້ທຶນກັບຄືນມາ, ຢາກໄດ້ເງິນກັບຄືນມາເນາະ. ຄັນວ່າເຮົາຕິດລົບໄປແລ້ວ ກໍຄືເຮົາຄວນຢຸດກ່ອນ, ພັກເທຣດກ່ອນ, ດຶງສະຕິຕົວເອງກັບຄືນມາກ່ອນ, ກັບມາຕັ້ງສະຕິຄືນ. ຄັນວ່າເຮົາເທຣດໄປຕໍ່ນີ້ ແຮ່ງຊິຕິດລົບກວ່າເກົ່າໃດ໋. ເຮົາຄິດຈັ່ງຊີ້ເນາະ, ຄັນວ່າເຮົາຝືນໄປຕໍ່ນີ້ ໂອ້ ຈາກທີ່ຕິດລົບ 500 ເຮົາເທຣດໄປອີກນີ້ເປັນພັນໄດ້ຈັກໜ່ອຍເນາະ. ເຮົາຄວນຢຸດກ່ອນ, ພັກກ່ອນ, ດຶງສະຕິຕົວເອງກັບຄືນມາກ່ອນ. ແລ້ວຕົວທີສອງກໍຄື ຫ້າມເພີ່ມເງິນທຶນເຂົ້າໄປອີກ. ຖ້າວ່າເຮົາຕິດລົບໄປແລ້ວ, ທຶນທີ່ເຮົາເອົາອອກມານັ້ນ ເຮົາຄວນພັກກ່ອນ, ຢຸດກ່ອນ, ສະຕັອບລອສກ່ອນ, ຫ້າມເຕີມເຂົ້າມາອີກ. ຄັນວ່າເຕີມເຂົ້າມາອີກ, ຂ້ອຍບອກເລີຍ ແຮ່ງຊິຕິດລົບກວ່າເກົ່າ, ເພາະວ່າຂ້ອຍເຄີຍເປັນເນາະ. ຈາກທີ່ຕິດລົບ 50 ຫຼຽນ ບໍ່ຢຸດ, ບໍ່ພັກ, ບໍ່ເຊົາ, ຄວບຄຸມອາລົມຕົວເອງບໍ່ຢູ່, ເພີ່ມເງິນທຶນ ຫຼືວ່າເຕີມເຂົ້າມາອີກ ເພື່ອມາອໍອິນ ຢາກໄດ້ທຶນຕົວນັ້ນກັບຄືນມາຄືນ. ສຸດທ້າຍຕິດລົບຊ້ຳ. ເປັນຫຍັງຈຶ່ງຕິດລົບ? ເພາະວ່າອາລົມຂອງເຮົາຕອນນັ້ນມັນຮ້ອນຢູ່ແລ້ວ, ເຕີມເຂົ້າມາອີກ ແຮ່ງຊິຕິດລົບກວ່າເກົ່າ. ຕົວທີສາມກໍຄືໄປວາງແຜນ ຈະໃຊ້ງົບເທົ່າໃດເພື່ອມາແກ້ຕິດລົບ 500, ຈະເກັບມື້ລະຈັກຫຼຽນ, ເຂົ້າມື້ລະຈັກຮອບ, ແລ້ວຈະເກັບເປັນເດືອນບໍ, ຈັກເດືອນ, 2-3 ເດືອນບໍເນາະ. ຄັນວ່າເຮົາວາງແຜນມາແລ້ວ, ເຮົາຕ້ອງເຮັດຕາມແຜນ, ຕ້ອງມີວິໄນໃຫ້ກັບຕົວເອງ, ຕ້ອງເຄັ່ງຄັດກັບຕົວເອງໃຫ້ມັນຄັກແນ່. ຄັນວ່າເຮົາຢາກແກ້ພອດກັບຄືນມາ, ເຖິງວ່າເຮົາຈະເກັບໄດ້ໜ້ອຍກໍຢ່າງ, ຂໍແຕ່ວ່າເຮົາເຮັດຕາມແຜນທີ່ເຮົາວາງມາ, ເຖິງວ່າມັນຊິໄດ້ໜ້ອຍ, ເຖິງວ່າມັນຊິດົນ, ແຕ່ວ່າຄ່ອຍໆເກັບຂຶ້ນໄປເລື້ອຍໆ. ຈາກທີ່ຕິດລົບ 500 ຂ້ອຍເຊື່ອເລີຍວ່າມັນຈະຄ່ອຍໆຫຼຸດລົງມາ.